ອ້າວ ສະບາຍດີພີ່ນ້ອງ. ສາທຸເດີ ມື້ອື່ນບຸນໂຍຊິພາບຸນຍັງມາບວດເນາະ ມາບວດແກ້ບະ ເປັນການບອກຂ່າວ ບອກຂ່າວພີ່ນ້ອງເດີ. ຜູ້ໃດທີ່ວ່າຕິດຕາມນ້ອງບຸນຍັງຢູ່ ກໍຕິດຕາມນ້ອງບຸນຍັງຕໍ່ໄປເນາະ. ຄືບຸນໂຍມານີ້ກໍແມ່ນມາທີ່ວັດສີບຸນເຮືອງບ້ານໃຫຍ່ ວ່າຊັ້ນຊະ ກະເປັນຄ່ຳແລງແລ້ວ ບຸນໂຍມາຖາມອາຈານເພິ່ນເນາະ ຖາມຄູບາອາຈານເພິ່ນວ່າຈະເລີ່ມພິທີຕອນໃດເນາະ ເພື່ອເປັນການຮູ້ລາຍລະອຽດວ່າຊັ້ນຊະ. ເອົາ ຄືເຮົາໄດ້ມື້ແລ້ວພີ່ນ້ອງ ໄດ້ມື້ເປັນມື້ອື່ນເນາະ ເປັນມື້ອື່ນແມ່ນອອກໃໝ່ 3 ຄ່ຳ ຫຼືວ່າຂຶ້ນ 3 ຄ່ຳ. ພໍດີເພິ່ນວ່າເປັນມື້ດີ ແລ້ວກະຊິໄດ້ພາກັນມາ. ໃນການບວດຄັ້ງນີ້ກໍຈະມີບຸນຍັງເນາະ ບຸນຍັງກັບພໍ່ສອງຄົນມາບວດ. ບວດກໍໃຊ້ເວລາຢູ່ບໍ່ເກີນ 7 ມື້ຫຼອກ ມີແຕ່ວ່າເບິ່ງ ເຮົາຊິລົມກັນເບິ່ງອີກເທື່ອໜຶ່ງວ່າເຮົາຊິບວດຈັກມື້ແທ້ ວ່າຊັ້ນຊະ. ຖາມເບິ່ງເຂົາເຈົ້າເນາະ 3 ມື້ 7 ວັນບໍ ອີ່ຫຍັງຕ່າງໆ ຕາມທີ່ຮີດຕາມຮີດຄອງທີ່ເຮົາເຄີຍພາກັນເຮັດມາເນາະ ເປັນການບວດແກ້ບະ. ຫຼັງຈາກບວດແລ້ວ ແລ້ວກະຊິໄດ້ໄປເຮັດພາລະກິດອື່ນໆອີກຕື່ມເນາະ. ເພິ່ນຊິໄຫວ້ພະສູດມົນ ວ່າຊັ້ນຊະ. ອັນນີ້ເປັນວັດສີບຸນເຮືອງບ້ານໃຫຍ່ເດີ. ມີແຕ່ວ່າໃຫ້ພີ່ນ້ອງຕິດຕາມເບິ່ງເນາະ ແລ້ວກະບຸນໂຍກະຊິຄ່ອຍມາອັບເດດໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ບຸນໂຍໃຫ້ເບິ່ງເນາະ ວັດແຫ່ງນີ້ເປັນວັດ ເພິ່ນເອີ້ນວ່າວັດສີບຸນເຮືອງ ຊື່ວັດ ວັດສີບຸນເຮືອງ ຕັ້ງຢູ່ບ້ານໃຫຍ່ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ເປັນວັດທີ່ວ່າງົດງາມ ແລ້ວກະເກົ່າແກ່ ເກົ່າແກ່ກວ່າເນາະ ຖືວ່າເປັນວັດທີ່ສັກສິດ. ພີ່ນ້ອງຊາວໄຊຍະບູລີ ເວົ້າລວມເນາະ ແຂວງໄຊຍະບູລີຂອງເຮົາ ກໍເວົ້າສະເພາະກັບພີ່ນ້ອງເມືອງໄຊຍະບູລີ ບ້ານໃຫຍ່ເຮົານີ້ແຫຼະ ຖືວ່າເປັນວັດທີ່ສັກສິດ ມີຫຼາຍຄົນນັບຖືບູຊາ ວ່າຊັ້ນຊະເນາະ. ນີ້ ທາງນີ້ ອັນນີ້ເປັນດ້ານໜ້ານີ້ພີ່ນ້ອງ. ມີແຕ່ວ່າມີໂອກາດກະມາເບິ່ງນຳກັນ ຄ່ອຍໆຕິດຕາມເບິ່ງ. ດຽວບຸນໂຍຈະຄ່ອຍມາອັບເດດໃຫ້ພີ່ນ້ອງໄດ້ເບິ່ງອີກຕື່ມເນາະ. ບອກຂ່າວ ບອກຂ່າວພີ່ນ້ອງຄືຈັ່ງຊັ້ນແຫຼະເດີ. ເພິ່ນມີພະເຈົ້າໃຫຍ່ທີ່ເປັນພະປະດິດສະຖານຢູ່ທີ່ນີ້ເນາະ ກະຢູ່ໃນສິມນີ້ ເປັນສິມ. ແລ້ວກໍອັນນີ້ເປັນ ເພິ່ນເອີ້ນວ່າໂຮງທຳ ຫຼືວ່າຫຍັງເກາະ ຫໍແຈກ. ອັນນີ້ເປັນກຸຕິ ອັນນີ້ແຫຼະ ວັດສີບຸນເຮືອງບ້ານໃຫຍ່ເປັນວັດໜຶ່ງທີ່ງົດງາມພີ່ນ້ອງ. ບຸນໂຍຢາກເຊີນຊວນພີ່ນ້ອງທີ່ວ່າໄດ້ໄປໄດ້ມາ ມາແວ່ເນາະ ມາແວ່ໄຫວ້ພະ ມາແວ່ຂໍພອນນຳພະເຈົ້າໃຫຍ່. ຄືວ່າສະຖານທີ່ກໍເອື້ອອຳນວຍ ຄືຢູ່ລຸ່ມນີ້ກໍຕິດກັບນ້ຳຮຸ່ງເດ້ ລົງໄປນີ້ນະ ດ້ານຫຼັງເນາະ ດ້ານຂ້າງມັນຊະ ຂ້າງຕາເວັນອອກ ທາງພູຜາຂີ້ໝິ່ນນີ້. ອັນນີ້ເປັນທາງໃຕ້ນີ້ເນາະ ດ້ານໃຕ້ ອອກດ້ານໃຕ້ ມີເສັ້ນທາງອອກມາແຕ່ທາງເໜືອແມ່ນບ້ານຜາປູນ ແລ້ວກະອອກບ້ານໜອງແຊງທາງນີ້. ຂອບໃຈທຸກຄົນທີ່ຕິດຕາມເນາະ ຫວັງວ່າທຸກຄົນຈະໄດ້ຂ່າວນີ້ ແລ້ວກະຝາກແຊບອກຕໍ່ກັນເດີພີ່ນ້ອງເດີ. ຂອບໃຈ ຂອບໃຈ. ຈະໄປຢູ່ໄປລົມເບິ່ງສາລະວັດບ້ານເພິ່ນເຂົາເຈົ້າກ່ອນເນາະ ເພື່ອວ່າຈະໄດ້ກະກຽມໄປມື້ອື່ນ ວ່າຊັ້ນຊະ.